ວັນທີ 18 ທັນວາ 2025 ນີ້, ກອງຮ້ອຍ 1 ກອງພັນ 791 ກອງພັນໃຫຍ່ 279 ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ພົງສະຫວັນ ສິມພິມມາລາ ເລຂາຄະນະພັກ, ຫົວໜ້າການເມືອງກອງພັນ 791 ກອງພັນໃຫຍ່ 279 ມີພະນັກງານນັກຮົບທົ່ວກົມກອງເຂົ້າຮ່ວມ. ສະຫາຍພັນຕີ ພູວົງ ເພັດມາລີ ຮອງຫົວໜ້າການເມືອງກອງຮ້ອຍ 1 ກອງພັນ 791 ໄດ້ຂຶ້ນຜ່ານບົດສະຫຼຸບຕີລາຄາວຽກງານ ຜ່ານການຈັດຕັ້ງປະຕິບັດໜ້າທີ່ວຽກງານໃນ 1 ປີຜ່ານມາ, ເຊິ່ງບົດສະຫຼຸບໄດ້ມີໝາກຜົນຫຼາຍດ້ານ ສະແດງອອກດ້ານວຽກງານການເມືອງນຳພາແນວຄິດ, ເຮັດໃຫ້ແຕ່ລະສະຫາຍມີຄວາມອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ວິຊາສະເພາະຂອງຕົນເປັນຢ່າງດີ, ສາມາດຮັບປະກັນດ້ານວຽກງານປ້ອງກັນເວນຍາມທີ່ກົມກອງຮັບຜິດຊອບ, ໂດຍສະເພາະປ້ອງກັນສຳນັກງານກະຊວງປ້ອງກັນປະເທດ, ກົມໃຫຍ່ເສນາທິການກອງທັບ, ກົມໃຫຍ່ການເມືອງກອງທັບ, ກາງຕຶກຊັ້ນ 1, ກາງຕຶກຊັ້ນ 2, ສູນບັນຊາສາລະເວວົງໃນ, ໂຄງການລາວເອເຊຍ ແລະ ງານບຸນສຳຄັນຕ່າງໆ, ລວມທັງໝົດ 754 ຄັ້ງ, ມີ 22,724 ແຮງງານ, ສາມາດເຮັດໃຫ້ຂອບເຂດຮັບຜິດຊອບໄດ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ດ້ານວຽກງານກໍ່ສ້າງພັກ ແລະ ຂະຫຍາຍພັກໃນ 1 ປີຜ່ານມາ ໄດ້ມີສະມາຊິກພັກທັງໝົດ 25 ສະຫາຍ, ໃນນັ້ນເປັນຍິງສອງສະຫາຍ, ມີສະມາຊິກພັກສົມບູນ 23 ສະຫາຍ, ເລື່ອນສະມາຊິກພັກສຳຮອງຂຶ້ນສົມບູນສອງສະຫາຍ, ສະມາຊິກພັກແຂງ 23 ສະຫາຍ, ຂະຫຍາຍສະມາຊິກພັກໃໝ່ໄດ້ສອງສະຫາຍ, ຮຽນສະໜັບສະໜູນເອກະສານພັກເຈັດສະຫາຍ ແລະ ສ້າງເປັນເປົ້າໝາຍສອງສະຫາຍ. ນອກນັ້ນໃນ 1 ປີຜ່ານມາ ສາມາດຄັດເລືອກປະເພດດີເດັ່ນ ປະເພດ 1 ໄດ້ສີ່ສະຫາຍ, ປະເພດ 2 ຫ້າສະຫາຍ. ນອກຈາກວຽກງານດັ່ງກ່າວ, ໃນ 1 ປີຜ່ານມາ ກົມກອງຍັງໄດ້ເອົາໃຈໃສ່ຕໍ່ວຽກງານແກ້ໄຂຊີວິດການເປັນຢູ່. ໃນນີ້ມີງົວລ້ຽງຫົກໂຕ, ລ້ຽງສັດປີກປະເພດເປັດໄກ່ 300 ກວ່າໂຕ, ກົບ 2,000 ໂຕ. ນອກນີ້ຍັງປູກພືດລົ້ມລຸກ, ຜັກກາດ, ຜັກຫອມ ແລະ ອື່ນໆ, ສາມາດປ້ອນເຂົ້າເຮືອນຄົວລວມໄດ້ 10,000 ກວ່າກິໂລ. ໃນປີ 2025 ສາມາດສ້າງລາຍຮັບຈາກການຂາຍພືດຜັກ, ສັດລ້ຽງ ແລະ ອື່ນໆ ໄດ້ທັງໝົດ 20 ລ້ານກວ່າກີບ. ຕອນທ້າຍກອງປະຊຸມ, ສະຫາຍພັນໂທ ພົງສະຫວັນ ສິມພິມມາລາ ຫົວໜ້າການເມືອງກອງພັນ 791 ກອງພັນໃຫຍ່ 279 ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນ 1 ປີຜ່ານມາ, ເປັນຕົ້ນດ້ານວຽກງານປ້ອງກັນເວນຍາມໃນຂອບເຂດກົມກອງຮັບຜິດຊອບ ໄດ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ພ້ອມນັ້ນກໍໄດ້ເນັ້ນໜັກໃຫ້ແຕ່ລະສະຫາຍ ຈົ່ງພ້ອມກັນນຳເອົາເນື້ອໃນທິດທາງແຜນການໃນປີ 2026 ໄປຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້.